ມາເບິ່ງທີ່ຂ່າວຂອງການເປີດງານມູນນິທິມະຫາສີລາ ວີລະວົງ ສະຫຼອງຄົບຮອບ 120 ປີ ຊະຕາການມະຫາສີລາ ວີລະວົງ ແລະ ການເສວະນາກ່ຽວກັບຜົນງານຂອງມະຫາສີລາ ວີລະວົງ ສິລະປິນແຫ່ງຊາດ. ໃນມື້ວັນທີ 25 ຕຸລາ 2025 ນີ້ ຢູ່ທີ່ສວນໄຜ່ພັນກໍ ບ້ານໄຮ່ ເມືອງໄຊທານີ ນະຄອນຫຼວງວຽງຈັນ, ຄອບຄົວວີລະວົງ, ສະມາຄົມສົ່ງເສີມການອະນຸລັກສິລະປະວັນນະຄະດີ ແລະ ສະມາຄົມນັກປະພັນລາວ ໄດ້ມີການເປີດງານມູນນິທິມະຫາສີລາ ວີລະວົງ ຄົບຮອບ 120 ປີ ຊະຕາການມະຫາສີລາ ວີລະວົງ ໂດຍການເຂົ້າຮ່ວມມີທ່ານ ພັນຄຳ ວິພາວັນ ອະດີດນາຍົກລັດຖະມົນຕີ ໂດຍມີຫົວໜ້າກົມ, ຮອງກົມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງນັ້ນເຂົ້າຮ່ວມ. ທ່ານ ວິລະພັນ ວີລະວົງ ປະທານມູນນິທິມະຫາສີລາ ວີລະວົງ ໄດ້ລາຍງານເຖິງຄວາມເປັນມາຂອງການສ້າງຕັ້ງມູນນິທິ ແລະ ງານສະຫຼອງຄົບຮອບ 120 ປີ ຊະຕາການມະຫາສີລາ ວີລະວົງ ແລະ ການເສວະນາກ່ຽວກັບຜົນງານມະຫາສີລາ ວີລະວົງ. ມູນນິທິມະຫາສີລາ ວີລະວົງ ເປັນມູນນິທິທີ່ໄດ້ຮັບການອະນຸມັດຈາກທາງການຈັດຕັ້ງພັກລັດ ສ້າງຕັ້ງຂຶ້ນຢ່າງເປັນທາງການຕາມໃບອະນຸຍາດເລກທີ 325/ຄຈສພ ລົງວັນທີ 9 ກໍລະກົດ 2025. ຈຸດປະສົງຂອງການສ້າງຕັ້ງມູນນິທິມະຫາສີລາ ວີລະວົງ ເພື່ອເປັນການສະໜັບສະໜູນທາງດ້ານການສຶກສາ ແລະ ການຄົ້ນຄວ້າກ່ຽວກັບພາສາ, ວັນນະຄະດີ, ສາສະໜາ, ຮີດຄອງປະເພນີ, ປະຫວັດສາດລາວ ອັນເປັນມໍລະດົກທາງດ້ານວັດທະນະທຳຂອງຊາດ. ພ້ອມກັນນັ້ນ, ຍັງມີທຶນໂຄງການຈັດເສວະນາ, ຈັດພິມ ແລະ ເຜີຍແຜ່ປຶ້ມຂອງມະຫາສີລາ ວີລະວົງ ແລະ ຜົນງານທີ່ນອນຢູ່ໃນຂົງເຂດວຽກງານທີ່ມູນນິທິ ແລະ ນອກຈາກມີການເປີດມູນນິທິແລ້ວ, ກໍຍັງຈັດໃຫ້ມີການເສວະນາໃນຂົງເຂດພາສາ, ວັນນະຄະດີ, ສາສະໜາ, ຮີດຄອງປະເພນີ ແລະ ປະຫວັດສາດຂອງລາວ ໂດຍມະຫາສີລາ ວີລະວົງ ພຽນສ້າງເປັນມູນນິທິທາງດ້ານວັດທະນະທຳໄວ້ໃຫ້ແກ່ພວກເຮົາເປັນຈຳນວນຫຼວງຫຼາຍ ເພື່ອຈະໄດ້ພ້ອມກັນໃນການຮັບຟັງຄວາມຄິດຄວາມເຫັນຈາກທາງມູນນິທິ ກໍຄືທາງມຸມມອງຈາກຫຼາຍທ່ານຜູ້ຊົງຄຸນວຸດທິທີ່ມີຜົນງານຂອງມະຫາສີລາ ວີລະວົງ ເພື່ອເປັນບົດຮຽນໃນການເຜີຍແຜ່ຢ່າງມີປະສິດທິພາບ ແລະ ຮັກສາໄວ້ໃຫ້ເປັນມໍລະດົກວັດທະນະທຳຂອງຊາດລາວຕໍ່ໄປ. ໃນໂອກາດດັ່ງກ່າວນີ້, ທ່ານ ພັນຄຳ ວິພາວັນ ອະດີດນາຍົກລັດຖະມົນຕີ ກໍໄດ້ມີຄຳເຫັນວ່າ ທ່ານມະຫາສີລາ ວີລະວົງ ເມື່ອສອບເສັງໄດ້ເປັນມະຫາຫ້າປະໂຫຍກທີ່ບາງກອກແລ້ວ, ກໍໄດ້ເດີນທາງມາເຖິງນະຄອນຫຼວງວຽງຈັນໃນປີ 1930. ເພິ່ນໄດ້ສືບຕໍ່ໃນການຮ່ວມກັບທາງຜູ້ຊົງຄຸນວຸດທິ ແລະ ນັກປາດອາຈານທີ່ຮັກຊາດ ຕໍ່ສູ້ປົກປັກຮັກສາມໍລະດົກທາງດ້ານວັດທະນະທຳ, ພາສາ, ວັນນະຄະດີຂອງລາວ, ເລີ່ມຕັ້ງແຕ່ການສ້າງຕັ້ງຄະນະກຳມະການວັນນະຄະດີລາວໃນປີ 1951. ທ່ານມະຫາສີລາ ວີລະວົງ ໄດ້ຖືກແຕ່ງຕັ້ງເປັນກຳມະການ ແລະ ເລຂານຸການ, ທັງໄດ້ຮັບການມອບໝາຍໃຫ້ເປັນຜູ້ທີ່ປັບປຸງຫຼັກໄວຍາກອນພາສາລາວ ຈາກປີ 1950 ມາຍັງປີ 1954, 1972, 1974 ພ້ອມທັງເປັນຜູ້ທີ່ຮຽບຮຽງ ແລະ ຈັດຕັ້ງ ແລະ ມີການຈັດແຕ່ງປຶ້ມວັດຈະນານຸກົມພາສາລາວສະບັບທຳອິດ, ເຊິ່ງກະຊວງສຶກສາທິການຂອງລັດຖະບານພະລາຊະອານາຈັກຂອງລາວ ໄດ້ມີການປະກາດຢ່າງເປັນທາງການ. ມະຫາສີລາ ວີລະວົງ ໄດ້ວິຈາລະນາໜັງສືວັນນະຄະດີບູຮານມາເປັນອັກສອນລາວສະໄໝໃໝ່. ຫຼາຍໆເນື້ອໃນເນື້ອເລື່ອງ ເຊັ່ນວ່າ ເລື່ອງຂອງສັງສິນໄຊ, ນາງຕັນໄຕ, ສຽວສະຫວາດ, ທ້າວຮຸ່ງ, ທ້າວເຈືອງ ແລະ ອື່ນໆ, ເຊິ່ງເປັນອາຈານຂອງພາສາບາລີຢູ່ໂຮງສົງ, ເປັນຜູ້ທີ່ແຕ່ງຕຳລາຮຽນພາສາບາລີ ແລະ ເພິ່ນກໍເປັນຜູ້ທີ່ແຕ່ງປຶ້ມພົງສາວະດານລາວຫົວທຳອິດ ທີ່ພິມໂດຍກະຊວງສຶກສາທິການ. ພາຍຫຼັງທີ່ມີການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນມື້ວັນທີ 2 ທັນວາຂອງປີ 1975, ທ່ານມະຫາສີລາ ວີລະວົງ ກໍໄດ້ຮັບໜ້າທີ່ເປັນພະນັກງານຊ່ຽວຊານ ແລະ ກໍໃຫ້ຄຳປຶກສາແກ່ກະຊວງສຶກສາໃນການຮຽບຮຽງ ແລະ ຈັດພິມປຶ້ມໄວຍາກອນລາວ ເພື່ອນຳມາໃຊ້ເປັນເອກະພາບກັນໃນທົ່ວປະເທດ. ຕະຫຼອດຊີວິດຂອງມະຫາສີລາ ວີລະວົງ ເພິ່ນໄດ້ອຸທິດຕົນເພື່ອຟື້ນຟູພາສາລາວ, ວັນນະຄະດີລາວ ແລະ ອັກສອນສາດລາວ. ເພິ່ນໄດ້ສ້າງຜົນງານທີ່ເປັນມໍລະດົກອັນລ້ຳຄ່າທາງດ້ານວັດທະນະທຳ ໄວ້ໃຫ້ກັບຄົນຮຸ່ນຫຼັງໄດ້ສືບທອດ. ສົມແລ້ວທີ່ເພິ່ນໄດ້ນາມມະຍົດຈາກພັກລັດຖະບານ ໃຫ້ເປັນສິລະປິນແຫ່ງຊາດ. ໃນໂອກາດດັ່ງກ່າວຂອງ ຂອງການເປີດມູນນິທິ ກໍໄດ້ມີການມອບທຶນການສຶກສາໃຫ້ແກ່ພະສົງ ແລະ ນັກສຶກສາຕື່ມອີກ.